ອົາສະຖານະການຂອງນ້ຳມັນໃນປັດຈຸບັນມາໃຫ້ເບິ່ງພີ່ນ້ອງເອີຍ. ຢູ່ເຂດບ້ານ ຈຸດນີ້ກໍຄືບ້ານທ່າສະຫວ່າງ ເຂດທ່າງ່ອນ. ໃນເວລາ 6 ໂມງເຄິ່ງຂອງວັນທີ 3 ເດືອນມີນາ ປີ 2026 ພີ່ນ້ອງ ກໍສັງເກດເຫັນລົດຕໍ່ແຖວກັນຢູ່ ແຕ່ວ່າຫາກບໍ່ຫຼາຍພໍປານໃດເນາະ ສຳລັບຈຸດນີ້. ສ່ວນລາຄາຂອງນ້ຳມັນໃນປັດຈຸບັນນີ້ກໍສ່ວນລະແມ່ນຢູ່ທີ່ 19,990 ກີບເນາະ. ສ່ວນແອັດຊັງກໍ 22,370 ກີບ. ສຳລັບລາຄານ້ຳມັນໃນປັດຈຸບັນນີ້. ຮູ້ສຶກວ່າພາຍໃນເພິ່ນກໍຈະເປີດໃຫ້ມີແຕ່ຊ່ອງດຽວ ເພາະວ່າຍັງເຫຼືອແຕ່ຕູ້ດຽວວ່າຊັ້ນຕິ ວ່າຊັ້ນເຖາະໄປເນາະ. ຍັງເຫຼືອແຕ່ຕູ້ດຽວ ເຫຼືອຫັ້ນກໍເພິ່ນຈະມີຢູ່ສາມຫົວຈ່າຍ ສາມຕູ້ຈ່າຍ ແຕ່ວ່າອາດຈະໝົດໄປແລ້ວ ຍັງເຫຼືອແຕ່ຫົວດຽວ. ບໍ່ແນ່ໃຈວ່າຈະພຽງພໍບໍ່. ຊ່ວງນີ້ຊິບໍ່ໄດ້ໄປໄກຫຼາຍດອກພີ່ນ້ອງເອີຍ. ນ້ຳມັນຂ້າພະເຈົ້າເອງກໍຍັງຈັກຊິແລ່ນໄດ້ຮອດຈັກມື້ ໄດ້ຈັກຫຼັກ ບໍ່ແນ່ໃຈ ເພາະວ່າຂາດແຄນ ແລ້ວກໍມີການປະກາດຫ້າມກັກຕຸນນ້ຳມັນອີກ ຖ້າພົບເຫັນເພິ່ນຈະປັບໃໝເດ້ພີ່ນ້ອງ. ໃສ່ໄດ້ສະເພາະລົດ ບໍ່ໃຫ້ໃສ່ກະຖັງ ຫຼືວ່າໃສ່ກະຕຸກເນາະ. ສຳລັບທ່ານໃດທີ່ວ່າມາໃສ່ນ້ຳມັນ ກໍຕ້ອງໄດ້ໃຈເຢັນໆ ອົດໃຈໄປນຳກັນພີ່ນ້ອງເອີຍ ຕ້ອງຕໍ່ແຖວເປັນລະບຽບ. ສຳລັບຈຸດນີ້ກໍຄືເຂດບ້ານທ່າສະຫວ່າງ ເຂດທ່າງ່ອນ. ດຽວເຮົາຈະເລາະໆໄປເບິ່ງແຕ່ລະປ້ຳໃນຂົງເຂດບ້ານທ່າງ່ອນເຮົານີ້ພີ່ນ້ອງ ໃຫ້ເບິ່ງອີກເທື່ອໜຶ່ງວ່າລາຄານ້ຳມັນໃນປັດຈຸບັນ ກ່ຽວກັບໄພສົງຄາມຈາກທາງຕາເວັນອອກກາງພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າຜົນກະທົບມາຮອດເຮົາຄືກັນ ເພາະວ່າເພິ່ນອາດຈະນຳສົ່ງບໍ່ໄດ້ ເຮັດໃຫ້ນ້ຳມັນແດ່ອາດຈະຂັດຂ້ອງແດ່. ສະນັ້ນຫຼາຍຄົນຮູ້ຂ່າວກໍກຽມມາກັກຕຸນໄວ້ ເພາະວ່າອີກຢ່າງໜຶ່ງກໍອາດຈະມີຄວາມສ່ຽງທີ່ວ່າ ເຖິງແມ່ນວ່າທາງການເພິ່ນຈະປະກາດອອກມາແລ້ວວ່ານ້ຳມັນນີ້ຍັງມີ ຍັງພໍໄດ້ໃຊ້ ວ່າຊັ້ນເຖາະໄປ ສຳລັບ ສປປ ລາວເຮົານີ້ເນາະ. ແຕ່ວ່າຫຼາຍຄົນ ປະຊາຊົນຫຼາຍຄົນກໍບໍ່ແນ່ໃຈເນາະ ກໍຫຼາຍທາງຫຼາຍດ້ານ. ອີກດ້ານໜຶ່ງກໍຢ້ານວ່າມັນຈະແພງຂຶ້ນໄປໜ້າຫັ້ນນະ. ຫຼາຍຄົນຮູ້ຂ່າວແລ້ວກໍຊິເອົາລົດມາກັກຕຸນໄວ້ ເຕີມໄວ້ເປັນຈຳນວນຫຼາຍໄວ້ກ່ອນ ວ່າຊັ້ນເຖາະໄປ. ອີກບໍ່ແນ່ໃຈວ່າພາຍໃນອີກອາທິດ ຫຼືວ່າ 2 ອາທິດຕໍ່ໜ້ານີ້ ນ້ຳມັນມັນກໍຊິຍັງຂາດໄປເລື້ອຍບໍ່ຫັ້ນນະ. ຫຼາຍຄົນກໍວິຕົກກັງວົນ ກໍເລີຍຕ້ອງໄດ້ກັກຕຸນໄວ້ ກັກຕຸນທັງກ່ຽວກັບຢ້ານບໍ່ມີແດ່ ແລ້ວກໍຢ້ານລາຄາຫັ້ນພຸ່ງຂຶ້ນຫຼາຍ ຫຼາຍເທົ່າຫັ້ນນະ ກໍເລີຍໄດ້ພາກັນໄດ້ກັກຕຸນນ້ຳມັນໄວ້ໃນປັດຈຸບັນ. ກໍຮູ້ສຶກວ່າຈະເຫັນແຖວຍາວຢຽດແລ້ວເດ້ພີ່ນ້ອງເອີຍ. ຖ້າຫາກວ່າປ້ຳໃດທີ່ວ່າຍັງພໍມີຢູ່ຫັ້ນນະ ກໍຄິດວ່າພາຍໃນມື້ນີ້ນີ້ອາດຈະໝົດ ເພາະວ່າສັງເກດເຫັນຍັງເຫຼືອແຕ່ຫົວຈ່າຍຫົວດຽວ ສຳລັບປ້ຳບ້ານທ່າສະຫວ່າງນີ້ເນາະ. ຍາວຢຽດເລີຍ ບໍ່ວ່າແຕ່ລົດນ້ອຍຫຼືລົດໃຫຍ່ ແລ້ວກໍຕໍ່ແຖວກັນ ເລີ່ມຍາວຢຽດແລ້ວ. ຢູ່ໃນຂອບເຂດບ້ານທ່າງ່ອນພີ່ນ້ອງເອີຍ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງ ສຳລັບກ່ຽວກັບນ້ຳມັນໃນປັດຈຸບັນ. ອັນນີ້ຄືທາງດ້ານລຸ່ມຕະຫຼາດທ່າງ່ອນພີ່ນ້ອງ ເອົາບັນຍາກາດຕອນແລງໃຫ້ເບິ່ງອີກເທື່ອໜຶ່ງ. ຈຸດນີ້ກໍຄືທາງດ້ານໜ້າເນາະ ທາງດ້ານໜ້າຕະຫຼາດທ່າງ່ອນນັ້ນເອງ. ສຳລັບຈຸດນີ້ກໍຮູ້ສຶກວ່າກໍຈະມີໃຫ້ເຫັນຢູ່ ແຕ່ຄິດວ່າໜ້າຈະມີແຕ່ກ່ຽວກັບແອັດຊັງເນາະ ມີລົງຢູ່ສະເພາະແອັດຊັງ. ຖ້າວ່າເພິ່ນອັນໃດໜຶ່ງ ເພິ່ນກໍຈະມີປ້າຍບອກ ກະສ່ວນຫັ້ນໝົດແລ້ວເນາະ ເຫຼືອສະເພາະແອັດຊັງ. ສຳລັບປ້ຳຢູ່ນີ້ກໍຄືປ້ຳເຂດບ້ານທ່າງ່ອນເຮົານີ້ເອງເນາະ. ບ້ານທ່າງ່ອນທີ່ວ່າຈະລົງໄປຫາບ້ານນານັ້ນເອງ. ກໍເປັນໄປຕາມທີ່ວ່າເພິ່ນແຈ້ງການມາ ນ້ຳມັນຫັ້ນຍັງມີພໍໄດ້ໃຊ້ຢູ່ ບໍ່ເຖິງຂະໜາດຂາດແຄນເນາະ ແຕ່ວ່າປະຊາຊົນເຮົາສະບັດວິຕົກກັງວົນໄປເອງ. ກໍຄືຈັ່ງຂ້າພະເຈົ້າເວົ້າໄປແຫຼະ ບາງເທື່ອບາງທ່ານອາດຈະຢ້ານວ່າລາຄາມັນຈະພຸ່ງຂຶ້ນຫັ້ນນະ ກໍເລີຍຕ້ອງໄດ້ກັກຕຸນໄວ້ກ່ອນ. ຄິດວ່າໜ້າຈະເປັນປະມານນັ້ນ ສຳລັບຜູ້ປະກອບການກ່ຽວກັບນ້ຳມັນເຊື້ອໄຟເຊື້ອເພີງນີ້ກໍ ຫ້ວຍ ໄດ້ຂາຍດີເນາະພີ່ນ້ອງເອີຍ ຊ່ວງນີ້. ດຽວຈາກນີ້ເຮົາຈະລົງໄປເຂດບ້ານນາອີກປ້ຳໜຶ່ງ ວ່າຈະມີຕອບສະໜອງແກ່ນ້ຳລົດນ້ຳລານີ້ບໍ່ ອີກເທື່ອໜຶ່ງ. ສຳລັບຈຸດເຂດບ້ານນາທ່າງ່ອນນີ້ກະບໍ່ເຫັນວ່າຈະມີບັນຫາໃດພີ່ນ້ອງເອີຍ. ກໍເຫັນລົດເຂົ້າອອກ ຫຼືວ່າເຕີມໄດ້ຕາມປົກກະຕິ ສຳລັບປ້ຳນີ້ເນາະ ປ້ຳເຂດບ້ານນາທ່າງ່ອນ. ບັນຍາກາດຕອນແລງພີ່ນ້ອງເອີຍ 6 ໂມງແລງຂອງວັນທີ 3 ອັບເດດສະຖານະການຂອງນ້ຳມັນພາຍໃນຂອບເຂດບ້ານທ່າງ່ອນ ໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳ. ເພາະວ່າມື້ວານເນາະ ມື້ວານມື້ກ່ອນ ຊ່ວງວັນທີ 2 ນະພີ່ນ້ອງເອີຍ ຕອນແລງສ່ຳນີ້ນີ້ຖືວ່າຕິດຍາວຢຽດເລີຍ ເຕັມໝົດທັງປ້ຳເລີຍເນາະ ທຸກປ້ຳຢູ່ເຂດທ່າງ່ອນເຮົານີ້ ຫວ່າງວັນທີ 2 ຜ່ານມາຫັ້ນນັ້ນເອງ. ແຕ່ວ່າໃນປັດຈຸບັນບັນຍາກາດຕອນແລງວັນທີ 3 ຕອນແລງນີ້ ຖືວ່າກະມີນ້ຳມັນເຊື້ອເພີງໃຫ້ ນ້ຳມັນເຊື້ອໄຟໃຫ້ຕອບສະໜອງແກ່ກັບຍວດຍານພາຫະນະເຮົາ ກໍເປັນຢ່າງດີ. ແຕ່ວ່າຈາກນີ້ຕໍ່ໄປ ສະຖານະການຂອງສົງຄາມເພິ່ນຍັງບໍ່ລົດລະນີ້ ເຮົາກໍຍັງບໍ່ໝັ້ນໃຈຄືກັນວ່າ ກ່ຽວກັບລາຄາ ຫຼືວ່ານ້ຳມັນນີ້ຈະມີແກ່ການບໍລິການກັບລົດລາບໍ່ ບໍ່ແນ່ໃຈ. ຄິດວ່າໜ້າຈະມີຄົບທັງກະຊັງ ແອັດຊັງ ແລະກະຊວນເນາະ ສຳລັບປ້ຳເຂດບ້ານນາ. ກໍຈະມີບາງປ້ຳເພິ່ນກະປິດ ຍົກຕົວຢ່າງຄືປ້ຳນີ້ເພິ່ນຄິດວ່າໜ້າຈະໝົດແລ້ວນັ້ນເອງ ປິດເປັນທີ່ຮຽບຮ້ອຍ ຢູ່ເຂດບ້ານນາຄືກັນ ສຳລັບປ້ຳນີ້ນີ້ເນາະ. ສຳລັບປ້ຳອີກປ້ຳໜຶ່ງເຂດບ້ານໂນນບໍ່ແກ້ວພີ່ນ້ອງ ກໍຖືວ່າຍັງໃຫ້ບໍລິການປົກກະຕິ ໃຫ້ບໍລິການປົກກະຕິຢູ່ ບໍ່ວ່າຈະເປັນແອັດຊັງ ຫຼືວ່າກະຊວນຕ່າງໆ ກໍສາມາດມາໃສ່ ມີບໍລິການໃຫ້. ກໍຖືວ່າເພິ່ນຍັງຕອບສະໜອງໃຫ້ກັບປະຊາຊົນຢູ່ເນາະ ສຳລັບປ້ຳນີ້ກໍໄດ້ ຢູ່ເຂດບ້ານໂນນບໍ່ແກ້ວພີ່ນ້ອງ ສຳລັບປ້ຳນີ້. ຄລິບວິດີໂອເຮົາກະມີພຽງເທົ່ານີ້ພີ່ນ້ອງເອີຍ ເອົາບັນຍາກາດພາຍໃນຂອບເຂດບ້ານທ່າງ່ອນເຮົາ ສຳລັບເລື່ອງຂອງກ່ຽວກັບນ້ຳມັນຂາດແຄນ ເປັນຈັ່ງໃດໃນຕໍ່ໜ້າ ຂ້າພະເຈົ້າຈະລົງ ແລະ ຕິດຕາມໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ. ສຳລັບຄລິບວິດີໂອນີ້ ຂອບໃຈ ສະບາຍດີ.